ທັງບ່າວຈັນ ບ່າວຕູນ ອາຈານເຮັດເບີຍໆ ອາຈານເຮັດຫຍັງຫັ້ນນະ? ຮະ? ມື້ນີ້ຊິເຂົ້າໄປສັ່ງເສົາມື້ນີ້ ເຂົ້າສັ່ງເສົາອັນຫ້ອງນ້ຳ ເສົາສີ່ຕົ້ນ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທັງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ທາງໂລກ ຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າ ພີ່ນ້ອງເອີຍເນາະ. ອັນນີ້ກໍມາຊ້າແດ່ຈັກໜ້ອຍມື້ນີ້ ພີ່ນ້ອງເອີຍ ເປັນໄມເກຣນຂຶ້ນ ເປັນໄມເກຣນ ພີ່ນ້ອງເອີຍ. ບໍ່ລອດ ຍ່າງໄປໄຄແດ່ບາດນີ້ ພີ່ນ້ອງເອີຍເນາະ. ທີນີ້ກໍ ຕອນນີ້ກໍເພິ່ນກຳລັງເທພື້ນ ພີ່ນ້ອງ ຄືວ່າເພິ່ນປັບໜ້າດິນເນາະ ເພິ່ນກຳລັງຊິປັບໜ້າດິນ ພີ່ນ້ອງ ປູນທັນໄດ້ມາເນາະ. ໄປເບິ່ງຊົມກັນເນາະ ພີ່ນ້ອງເນາະ. ສະບາຍດີເດີແມ່ເດີ. ສະບາຍດີ. ໂດຍ ໂດຍ ໂດຍ. ຝົນກໍຊິຕົກເນາະ ຄຶ້ມໆຢູ່. ນ້ຳມາດິນກ່ອນ ອັນ ປັບໜ້າດິນເລີຍເນາະ. ເອົ້າ ຄືມາກອງໄວ້ໃນນີ້ຊະນີ້? ເຫັນວ່າຂົນຂຶ້ນມາໄວ້ບໍ່ເນາະ? ເອົ້າ ກອບ ມັນຄືແຕກນີ້ ຊ່າງ. ເອົາ ຮະ? ບາດນີ້ມັນເຈີຍເດ້. ເອົາ ເຈີຍແຕ່ແປງໃໝ່ມັນ. ວ່າ ເອົາ ສະບາຍດີເດີ. ເອົາ ມັນທ່ຽງນະ ແປງໃໝ່ ແປງໃໝ່ຕິ. ຊື່ເດ້. ອັນນີ້ສະແດງວ່າປູນກັບຊາຍບໍ່ ກັບແຮ່ບໍ່ເຂົ້າກັນເນາະ. ເຮັດໄດ້ບາດນີ້ ເຮັດໄດ້ບາດນີ້. ອັນນີ້ເຮັດວິທີໃດບາດ? ຮະ? ເຮັດເປັນກອງບໍ່ບາດນີ້? ແລ້ວຂ້ອຍບອກເຮັດຕັ້ງແຕ່ມື້ນັ້ນບໍ່ເຮັດ ເຮັດແຕ່ມື້ຂ້ອຍບອກມື້ນັ້ນກໍແລ້ວ ກໍແລ້ວເດ້. ປູນກໍຊິບໍ່ເປືອງຫຼາຍປານນີ້ເນາະ. ປູນນີ້ຍັງຂາດປະມານຈັກສອບນີ້? ເຈັດ. ຮະ? ເຈັດກໍໄດ້. ເຈັດສອບ ປະມານເຈັດສອບຕິ. ສາມ ສາມ ສາມ. ພໍບໍ່ ເຈັດສອບ? ຂ້ອຍຢ້ານ ຢ້ານເປັນ 10 ບໍ່ຈັກ. ວ່າມັນຍື່ນອອກມາອີກເດ້. ປັບໜ້າດິນຕິ ບາດນີ້ຕິ. ເອົາ ຊ່າງໄປໃນເບິດເລີຍ. ເຂົາພັກຜ່ອນ. ຖ້າປູນຕິ. ປູນກ່ອນ. ປູນມາມື້ນີ້ບໍ່? ຮະ? ໂທຫາເຂົາ ຄົງບໍ່ໄດ້ໂທຫາເຂົາ. ໂທຫາກໍມາບໍ່ ບໍ່ໄດ້ຖາມຄົງອີກນີ້ ວ່າໄປຊື້ນີ້. ຄຳວ່າເຮີມເພິ່ນແລ້ວເນາະ. ບໍ່ແລ້ວເນາະ ເບິດ 10 ປາຍສອບ ພີ່ນ້ອງເອີຍ. ມື້ອື່ນ ມື້ນີ້ປັບໄວ້ເນາະ. ປັບໄວ້. ຖືວ່າຜິດພາດຢ່າງໃຫຍ່ຫຼວງເນາະ. ແມ່ນແຫຼະ ຂໍໂທດຂໍອະໄພ. ເນາະ ບໍ່ວ່າກັນພີ່ນ້ອງ ຍົກໂທດເດີ. ຖືວ່າ ຂໍອະໄພ. ແມ່ນ. ຖືວ່າເປັນບົດຮຽນເນາະ. ຖ້າບໍ່ມີຄວາມຜິດພາດ ຄືວ່າເພິ່ນເອີ້ນວ່າເປັນຄືອັນຄູອາຈານຂອງເຮົາໄດ້ນະ ຄູອາຈານໄດ້ ແຕ່ວ່າຖ້າເຮົາບໍ່ຜິດພາດ ເຮົາກໍບໍ່ເກັ່ງ. ບໍ່ເກັ່ງປານໃດ. ຄືເວົ້ານັ້ນແຫຼະ. ເຮົາຕ້ອງມີ ຖ້າມີຄວາມຜິດພາດ ແລ້ວກໍມີຄວາມຕັ້ງໃຈ ກໍຊິເກັ່ງຂຶ້ນບາດນີ້ ເພາະວ່າເປັນຄູສອນໃຈເດ້. ມີພີ່ນ້ອງ ເຮັດວຽກພີ່ນ້ອງແດ່ ເຮັດວຽກຜູ້ອື່ນ ຄືເວົ້ານັ້ນແຫຼະ ຄືບໍ່ຜ່ານດອກ ຕ່າງເມືອງກໍບໍ່ຜ່ານດອກ. ຍັງໄປຮຽນໃໝ່ໄດ້ຢູ່ດອກ ມີອາຈານ ເນາະ. ບໍ່ວ່າກັນພີ່ນ້ອງເອີຍ ຄວາມຜິດພາດເກີດໄດ້ກັບທຸກຄົນ. ບໍ່ໃຫ້ໂທດເດີ ເນາະ. ບໍ່ວ່າກັນພີ່ນ້ອງເອີຍ ເພາະວ່າກະຂໍໂທດຂໍອະໄພນຳເພິ່ນຄືກັນ ຖືວ່າເປັນປະສົບການໃໝ່ໆ ກ່ຽວກັບຄວາມຜິດພາດທີ່ວ່າເກີດຂຶ້ນຢ່າງໃຫຍ່ຫຼວງ. ກະມີແຕ່ວ່າຖ້າເປັນຮັບງານໃໝ່ເນາະ ເມື່ອບ່ອນອື່ນກະປັບປຸງວ່າຊັ້ນຊະ ພີ່ນ້ອງເອີຍ. ປັບປຸງກັນອະໄລໜ້ອຍ. ເພາະວ່າອັນທີ່ ເອີ້ນວ່າຈັ່ງໃດ ອັນທີ່ເທໄປແລ້ວກໍຖືວ່າທາງນີ້ເທົ່ານັ້ນແລ້ວພີ່ນ້ອງ ທາງນັ້ນແຕກເບິດແລ້ວ. ບໍ່ແມ່ນ ເອົາອອກແບບຕໍ່ໃໝ່ເດ້. ອອກໃໝ່ອີກ ໃໝ່ ສັບຄືນ. ມັນຮຽນແລ້ວ. ມື້ນັ້ນເດ້ ເຂົາບໍ່ຮູ້ ເຂົາຊິແກະໝົດ. ລູກນ້ອງເຂົາບໍ່ຮູ້ ເຂົາແກະໝົດ. ແກະອັນໃດ? ແກະແປນນີ້ ທຳມະດາ 3-4 ມື້ອອກແປນນີ້. ແຕກ ຫາກະໃໝ່ໆ ຍັງບໍ່ທັນກາມກຳແຕກ. ເອົາ ຂໍຂອບໃຈເດີ. ພັກຜ່ອນ ພັກຜ່ອນກ່ອນເດີ. ພັກຜ່ອນ. ກິນເຂົ້າ ກິນນ້ຳ ເຂົ້າກິນນ້ຳ ກໍຢາກ ຈະໂດຍ ຈະໂດຍ ຈະໂດຍ. ເຮັດໝຸນຍິ້ມໝຸນເດີ. ສະບາຍດີເດີ. ສະບາຍດີເດີ. ໂອ້ ຊຸດກະໂປງງາມແທ້ມື້ນີ້ເນາະ. ໂອ້ ທັງບ່າວຈັນ ບ່າວຕູນ ອາຈານເຮັດເປີຍໆ ອາຈານເຮັດຫຍັງຫັ້ນນະ? ຮະ? ເຂົ້າຢູ່ ເກັບເຂົ້າ. ເຂົ້າພີ່ນ້ອງເອີຍ ເຂົ້າທ່ຽງນຳກັນ. ທ່ຽງເນາະ ແຕ່ໄປບ່າຍເນາະ ພະອາຈານ. ເຂົ້າທ່ຽງແຕ່ບ່າຍມື້ນີ້ ແລ້ວຂ້ອຍນະ. ຮະ? ແມ່ນບໍ່? ນ້ຳເຮັດກິນພີ່ນ້ອງ ຊ່ວງນີ້ ຊ່າງກັບເມືອໄປເນາະ ນ້ອງໄຊ ຊ່າງໄປເບິດແຫຼະພີ່ນ້ອງເອີຍ. ອຶບ ອ້າວ ກະຕົບນ້ອຍຄອຍນາງ ຝົນຊິຕົກແລ້ວບັດນີ້ພີ່ນ້ອງເອີຍ. ຄຶ້ມໆຢູ່ ຝົນກໍຍັງບໍ່ທັນມາ. ເດີ ຫຼັງຈາກທີ່ອັນເທໄປແລ້ວພີ່ນ້ອງ ອັບເດດໃຫ້ທັງພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນອີກລອບເນາະ. ແລ້ວວ່າໝ່ອງທີ່ວ່າເຮັດເທໄປແລ້ວພີ່ນ້ອງເນາະ ວ່າເປັນແນວໃດ. ກໍຖືວ່າສິ້ນເປືອງຫຼາຍຢ່າງເນາະ. ໄມ້ນີ້ຄືວ່າຖອດເຂົ້າຖອດອອກຢູ່ເນາະພີ່ນ້ອງ ໄມ້ນີ້ກໍໄດ້ ມັນບໍ່ໄດ້ ຄືຈັ່ງວ່າເອົາໃສ່ແລ້ວເອົາອອກ ຊິວ່າຊິມາໃສ່ອີກບໍ່ໄດ້. ບ່າວຄົງເພິ່ນເອົາກະດົງໄປໄວ້ບໍ່? ໄປທາງໃດນະ? ໄປເອົາໄວ້ຕົວນີ້ກ່ອນ. ອໍ ກຳລັງເຮັດຢູ່ເຮັດກິນພີ່ນ້ອງເອີຍ. ອະນຸຍາດໃຫ້ກິນກ່ອນເດີລຸງເນາະເດີ. ຮະ? ຂໍອະນຸຍາດໃຫ້ກິນກ່ອນນະ. ໂດຍ ໂດຍ ໂດຍ. ດຽວຂຶ້ນໄປຫານ້ອງລຸດດາກ່ອນພີ່ນ້ອງ. ອ້າວ ຄືວ່າຢູ່ເທິງກິນ ບໍ່ໄດ້ຢູ່ວ່າຊະ ເຫັນນັ່ງກະໝອກຢູ່ກິນ. ມາ ໂອ້ ອໍ ຢູ່ໃນບໍ່? ແນວ ຕຽມກົງຕຽມການໄວ້ ເຮັດໄວ້ຂຶ້ນເຮືອນໃໝ່. ໂດຍ ສະບາຍດີ. ເດັ່ງດ່າງ ເດັ່ງດ່າງຢູ່ ເພິ່ນໄດ້ອູ່. ອັນນີ້ ອູ່ນີ້ຊື້ມາແຕ່ເຫິງບໍ່ອັນນີ້? ບໍ່ ພໍ່ເພິ່ນຊື້ ເພິ່ນມາຂາຍ. ຮະ? ພໍ່ເພິ່ນຊື້ວ່າສະບາຍ ໄປເຍົາະມາ. ຫາກໍຊື້. ພໍດີ ຕອນນັ້ນບໍ່ເຫັນຊິເນາະ. ອູ່ໂຕເພິ່ນຊື້ ເພິ່ນລຳບາກຍົກໄປຍົກມາ. ອໍ ແລ້ວມັນໃຫຍ່ເນາະ. ອັນນີ້ມັນເບົາ ຫ້ອງນ້ອງລຸດດາ. ມື້ຂຶ້ນເຮືອນນີ້ ມື້ວັນທີ 14 ເນາະ. ໂດຍ. ມື້ທີ 14 ເນາະ. ຕອນນີ້ຢູ່ເທິງເຮືອນຜູ້ດຽວ ນ້ອງລຸດດາ. ຫ້ອງນີ້ເປັນຫ້ອງໃຜນີ້? ຫ້ອງນ້ອງໄຊ. ຫ້ອງນ້ອງໄຊ. ໂດຍ. ຍັງບໍ່ໄດ້ຍ້າຍເນາະ ໄປຈອງຫ້ອງນີ້ແຫຼະພີ່ນ້ອງເອີຍ. ຍັງດີແຕ່ວ່າບໍ່ເອົ້າປານໃດເນາະ. ວານນີ້ເອົ້າໄວ້ອັນແຮງຂະໜາດເລີຍວານນີ້. ມື້ນີ້ບໍ່ໄດ້ແດດປານໃດ. ອາກາດຮ້ອນແຮງຂະໜາດວານນີ້ເລີຍ. ມື້ນີ້ເປັນໄມເກຣນ ເກຣນຂຶ້ນ ໂອ້ ປວດຫົວ. ໄດ້ກິນຢາພັກຜ່ອນພີ່ນ້ອງ. ອາກາດປ່ຽນຕະຫຼອດເຈັບທ້ອງ. ຮະ? ເພາະວ່າອາກາດປ່ຽນຕະຫຼອດເຈັບທ້ອງເລີຍ. ແມ່ນໆ ອາກາດມັນ ດຽວກໍຮ້ອນ ດຽວກໍໜາວເນາະ. ໂດຍ. ຖືກ ປວດໄມເກຣນ ຖືກກິ່ນສີໂດດ ປວດຫົວມຸບໆຢູ່ນີ້ເນາະ. ດຽວຂໍອະນຸຍາດລົງໄປຂ້າງລ່າງເດີ. ໂອເຄ ໂອເຄ ແບບຖືກກິ່ນສີ ປວດຫົວພີ່ນ້ອງເອີຍ ເພາະວ່າເປັນໄມເກຣນ ໄມເກຣນທັງ ມັນຍັງບໍ່ນັ້ນນະ ບໍ່ຄ່ອຍເຊົາປານໃດ. ຖືກກິ່ນສີຍັງປວດຫົວນະ. ໂອ້ຍ ເນາະ. ສ້າງບໍ່ຢູ່ແລ້ວ ເມືອໃຫ້ເຂົ້າກິນນ້ຳ ລະຫວ່າງລໍປູນເນາະ. ຊາຍໃດ? ໄອ້ຊາຍ. ອໍ ມີເທົ່ານີ້. ໂດຍ ຍັງຢູ່. ເອີ ຊາຍເບິດຕິ. ເນາະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດໄດ້. ສະບາຍດີເດີ. ໂດຍ ໂດຍ ໂດຍ. ສະບາຍດີເດີ. ສະບາຍດີ. ຊາຍເຫຼືອເທົ່ານີ້ບໍ່ນີ້? ເຮັດຈັ່ງໃດຊິພໍບັດນີ້? ຮະ? ເນາະ ເນາະ. ໄດ້ເບິດ ຍັງບໍ່ພໍອີກຫຼາຍລໍ້ເຕີບເດ້ເນາະ. ໂດຍ ເພາະສອບໜຶ່ງມັນມີຈັກລໍ້ນະ? ສອບໜຶ່ງຫວາ? ແມ່ນ. ສອງລໍ້. ສອບ ບໍ່ ສອບອັນ ສອບປູນນັ້ນນະ ຕໍ່ຊາຍນີ້ສາມລໍ້ບໍ່? ເຮົາເຮັດສາມ ສາມ ໂດຍ ແຕ່ວ່ານີ້ແທ້ຈັກລໍ້? ສອງລໍ້ບໍ່? ສອງລໍ້ຕໍ່ສອບໜຶ່ງ ກໍມາດຕະຖານມັນກໍສາມນັ້ນແຫຼະວະ ເນາະ ສາມ ມາໃສ່ເກຊອນບໍ່? ເກຊອນ ຄືວ່າສາມ ແລ້ວກໍແຮ່ນີ້ສອງບໍ່? ຄືວ່າລືມວ່ະ ແຮ່ບໍ່? ແຮ່ສາມລໍ້ ຕົວນີ້ສອງລໍ້ ເນາະ ສອງລໍ້ ຊາຍສອງ ແຮ່ສາມ ເນາະ ຄັນວ່າອັນນັ້ນແຮ່ນີ້ບໍ່ແມ່ນຊາຍນີ້ສາມລໍ້ ຕົວນັ້ນສີ່ລໍ້ ເພາະວ່າ ແຕ່ວ່າເພິ່ນເຮັດມີແຕ່ເຈົ້າໃສ່ເປືອນ ເພາະວ່າເລື່ອງນີ້ຕຳຫຼວດກໍບໍ່ຄ່ອຍມີປະສົບການ ແຕ່ວ່າ ເຮົາກໍເຫັນເພິ່ນເຮັດ ແມ່ນ ວ່າຊ່າງເຮັດຫັ້ນນະ ເຫັນເພິ່ນເຮັດຢູ່ເນາະ ແຕ່ວ່າລາງເທື່ອຍັງ ອັນທີ່ວ່າທາງຊ່າງເພິ່ນເທພື້ນນີ້ ເຮືອນເຈົ້ານີ້ ລາງເທື່ອເພິ່ນຄ້າຍວ່າເພິ່ນບໍ່ໄດ້ປອງນະ ແມ່ນບໍ່? ລາງເທື່ອເພິ່ນກໍຕັກກັນ ເພິ່ນວ່າຄ້າຍວ່າສ່ວນໂລດໃສ່ໂລດນະ ມັນກໍເລີຍບໍ່ຈຳກັດບໍ່ໄດ້ເນາະ ແມ່ນ ຈຳກັດບໍ່ໄດ້ວ່າໃສ່ລໍ້ຈັກຈຳນວນມັນເທົ່າໃດກັນແທ້ນະ ແຕ່ຢ່າງຄົນບໍ່ເຂົ້າກັນ. ຄິດວ່າຂ້າງໜຶ່ງທັນໄດ້ແລ້ວ ຂ້າງໜຶ່ງກະແຕກ ຄັນຮູ້ວ່າແບບວ່າ ຖາມແຕ່ທຳອິດຫັ້ນ ເຮົາກໍເຄີຍເຫັນຢູ່ລາວເຮັດເຮືອນຫັ້ນນະ ເຮັດເຮືອນລາວແດ່ ແລ້ວກໍເຮັດເຮືອນຄົນເທົ່ານັ້ນສອງສາມຫຼັງຢູ່ລະ. ເຮົາກໍຄິດວ່າແບບວ່າລາວກໍໄດ້ຢູ່ນະ ແບບວ່າທີ່ເຄິ່ງໜຶ່ງມາກໍ ຄ່າຊ່າງກໍແບບວ່າມັນຖືກໆແດ່ນະ ແບບວ່າ ກະເວົ້າຢ່າງໜຶ່ງກະຖືວ່າກັນເອງເນາະ ໂດຍ ເພິ່ນມາກໍເພິ່ນກັນເອງ ເພິ່ນມາຂໍວ່າເຮັດຫັ້ນນະ ເຮົາກໍເລີຍບອກ ບໍ່ວ່າກັນເນາະ ປະຕູນລາວກໍຖາມລາວວ່າ ເອີ ເຮັດເປັນຫັ້ນນະ ເປັນບໍ່? ເຂົາເຈົ້າເຄີຍບໍ່? ເຄີຍ ເຄີຍ ກໍເຫັນລາວເຮັດເຮືອນກໍເຄີຍຢູ່ ແຕ່ວ່າຈັກ ເຮົາກໍບໍ່ຮູ້ວ່າແບບວ່າມັນຊິເປັນເລື່ອງເປັນ ກະບໍ່ວ່າກັນ ຖືວ່າຄວາມຜິດພາດໄປ ໂດຍ ບໍ່ວ່າກັນ ເຮົາກໍແບບວ່າມີບົດຮຽນນະ ແມ່ນ ຕໍ່ໄປເຮົາ ຖືວ່າເປັນບົດຮຽນສອນໃຈ ຄັນວ່າມີແບບວ່າຜູ້ໃຫຍ່ໃຈດີເພິ່ນມາຊ່ອຍເຮັດຫ້ອງນ້ຳບໍ່ ເຮັດອັນນັ້ນຄົວບໍ່ ເຮົາກໍແບບວ່າແລ້ວແຕ່ທີມງານ ແລະ ຫາຊ່າງຫັ້ນນະ ເຮົາກໍ ໂດຍ ເປັນບົດຮຽນແລ້ວນະ ເພາະວ່າລຸງໜວດກໍ ໂດຍ ກໍ FC ກໍເພິ່ນກໍແບບເພິ່ນແມ່ນວ່າແບບວ່າເພິ່ນຮ້າຍຊ່າງຫັ້ນແຫຼະ ເພິ່ນບໍ່ໄດ້ຮ້າຍດອກເຮົາຫັ້ນນະ ແມ່ນໆໆ ຖືກຄວາມລາວຫັ້ນນະ ກໍເມື່ອວານນີ້ເຮົາແບບວ່າເຮົາຈັກຄິດແນວໃດ ເຮົາໄປຫາເຮັດວຽກຈີນເລີຍ ເຮົາແບບວ່າຄິດແບບວ່າຮ້າຍເຮັດເຮົາຄັກອີ່ຫຼີ ຄຽດ ຄຽດໜັກ ແບບວ່າເຮັດເຮົາແບບນີ້ ແບບວ່າຊິຂາຍໜ້າເຮົານີ້ນະ ແບບໄດ້ຄຽດຊິເວົ້າຫຍັງ ແຕ່ວ່າຄຽດເລື່ອງງານເນາະ ແມ່ນແຫຼະ ເລື່ອງງານເຮົາຢູ່ ເວົ້າຫຼາຍກໍບໍ່ໄດ້ ແມ່ນ ເວົ້າເຂົາກໍບໍ່ຟັງ ຈັກ ເວົ້າຫຼາຍກໍອາຍຕົວເອງ ນັ້ນແຫຼະ ເຮົາໄປເລີຍ ໄປຫາເຮັດວຽກ ຫາມາບ້ານບໍ່ພໍ້ ວ່າບຸນຄົງພີ່ນ້ອງ ບ້ານ ລຸງໜວດກໍວ່າຊິຖາມເລື່ອງໄທເພິ່ນເລື່ອງຫ້ອງນ້ຳ FC ບາງຄົນກໍບໍ່ເຂົ້າໃຈວ່າ ໂອ້ ຫຼົບຫຼີກ ແບບວ່າເຮັດແນວນັ້ນແນວນີ້ ເຮົາກໍບໍ່ໄດ້ຫຼົບຫຼີກຫັ້ນນະ ແບບວ່າເຮົາເວົ້າຄວາມຈິງ ແບບ ຄືແບບເຮົາຄຽດອ້າຍນ້ອງເຮົາເອງນະ ແມ່ນ ເທົ່ານັ້ນນະ ເຮົາຄຽດຊ່າງເພິ່ນນະ ບໍ່ວ່າ ແບບວ່າ ໃຄວ່າ ສົມມຸດຍົກຕົວຢ່າງຄືປູນເນາະ ໂດຍ ມັນກໍບໍ່ພໍຫຼາຍເກີນເນາະ ໂດຍ ແມ່ນແຫຼະ ແບບວ່າມັນຂາດຫຼາຍ ເຮົາກໍເບິ່ງກໍຮູ້ຄືກັນ ແບບວ່າເຈົ້າເຮັດແນວໃດມັນເປືອງປານໃດ ອີກຢ່າງໜຶ່ງກໍບໍ່ໄດ້ໜາພໍເທົ່າໃດເນາະ ມັນກໍໜຶ່ງມາກໍບໍ່ໄດ້ລະອຽດນະ ແມ່ນ ນັ້ນຊະ ໜາກໍບໍ່ ຄຳວ່າຄັນມັນໜາກໍໄຄຢູ່ ໂດຍ ນີ້ກໍບໍ່ໄດ້ໜາພໍມື້ມຶນ ກໍບໍ່ຮູ້ວ່າຊິວ່າຫຍັງ ຖືວ່າເປັນບົດຮຽນສອນໃຈທັງຊ່າງເພິ່ນ ຄືວ່ານີ້ ຂໍໂທດທາງ FC ແລະ ທຸກໆຄົນ ທັງອັນຜູ້ໃຫຍ່ໃຈດີເພິ່ນທີ່ມາແບບວ່າຊິ ຄິດທີ່ວ່າແຕ່ລະຄົນກໍມີຄວາມຜິດພາດວ່າຊັ້ນຊະ ໂດຍ ແມ່ນແຫຼະ ເນາະ ຜິດພາດ ນີ້ເຮົາກໍເຮັດແນວໃດມັນກໍຜ່ານແລ້ວ ເລື່ອງຜ່ານແລ້ວກໍມີແຕ່ແຕ່ນີ້ຕໍ່ໄປເຮົາກໍເປັນບົດຮຽນນະ ອັນນັ້ນນະ ຫາກແຕ່ວ່າຕອນນີ້ຖ້າປູນທັງລຸງເຫີມວະ ໂດຍ ແມ່ນ ເພາະວ່າມື້ນີ້ວ່າຊິເຂົ້າໄປສັ່ງຫັ້ນນະ ສັ່ງເສົາ ໂດຍ ເສົາຫ້ອງນ້ຳນະ ໂດຍ ເສົາຫ້ອງນ້ຳນີ້ສີ່ເສົາ ແຕ່ທີນີ້ທັງອັນ FC ວ່າ ເພິ່ນວ່າຂຸມ ຕື້ນໂພດເພິ່ນວ່າ. ໂດຍ ຂຸດເພີ່ມອີກເນາະ. ແມ່ນ. ໂດຍ. ວ່າລຸງໂນດຊິໄປສັ່ງເສົາ ແລ້ວກໍຊິສັ່ງບລັອກ. ໂດຍ ເຮົາຂຸດເອງ. ສັ່ງບລັອກ ເພາະວ່າ ຍັງມີນ້ຳ. ແມ່ນຢູ່ ຍັງມີນ້ຳເນາະ. ໂດຍ ແມັດ 5. ອັນຮ້ານສັ່ງບລັອກ ມີໝ່ອງດຽວບໍ່ ຢູ່ໃສ? ມີ ຢູ່ພຸ້ນກໍມີ ບ່ອນຫັ້ນກໍມີ ບ່ອນບ້ານອັນກໍເມືອງແຊນນີ້ນະ. ເພິ່ນມາສົ່ງບໍ່? ໂດຍ ກະເບິ່ງເທົ່າໃດ ປະມານ 300 ນະ. 300 ນີ້ ແມ່ນລາວໄປສົ່ງ ປະມານນັ້ນແຫຼະ. ເພາະວ່າມື້ນີ້ຊິເຂົ້າໄປສັ່ງເສົາມື້ນີ້. ໂດຍ. ເຂົ້າສັ່ງເສົາອັນຫ້ອງນ້ຳ ເສົາສີ່ຕົ້ນ ກະຊິເຂົ້າໄປເບິ່ງກ່ອນວ່າບລັອກນີ້ ຖ້າວ່າເພິ່ນເປີດກໍຊິໄດ້ສັ່ງເລີຍນະ ເພາະວ່າມັນຄືຮ້ານເພິ່ນປິດນະ ເພາະວ່າເພິ່ນບໍ່ນັ້ນກໍຊິສັ່ງແຕ່ເສົາກ່ອນ ເພາະວ່າອີກມື້ອື່ນລຸງໜວດຊິໄດ້ເມືອບ້ານ. ໂດຍ ເມືອບ້ານບໍ່ມື້ອື່ນ? ແມ່ນ. ເມືອອັນງານດອງເນາະ. ໂດຍ. ກໍເລີຍຊິໄດ້ເມືອກ່ອນ. ໂດຍ. ເພາະວ່ານັ້ນກໍແມ່ນຊິ ເຮົາຊິໄປຫາເກັບຜັກກ່ອນ. ຮະ? ຫາເກັບຜັກ. ເກັບຜັກເດ້. ຄິດວ່າຊິມື້ອື່ນ ຄິດວ່າ ຜັກອັນນັ້ນ ຜັກ ຮະ? ຜັກນ້ຳ ຮູ້ບໍ່ ຜັກນ້ຳລູກ? ນ້ຳ ກິນຢູ່ບໍ່? ໂດຍ. ຍັງ ຈັກເປັນແນວໃດ? ມັນມີນ້ຳໆແດ່ໜ້ອຍໜຶ່ງນະ. ບໍ່? ນ້ຳໂດຍ. ໃບມັນແບບໃດນ້ອງໄຊ? ໃບ ຈັກເຮົາຊິວ່າແນວໃດ? ກໍຜັກນ້ຳນັ້ນແດ່ ບໍ່ເຄີຍກິນບໍ່? ບໍ່ເຄີຍ ຢູ່ພຸ້ນບໍ່ເຄີຍກິນ. ຢ້ານແຖວໂຄກບໍ່ມີນະ. ແຖວເຊໂປນນີ້ເຄີຍກິນ. ບໍ່ແຊບ. ບໍ່ ຄັນເຮົາຂາຍເພິ່ນຍາດກັນເນາະ. ໂອ້ ພໍດີຊິເມືອງານແຕ່ງນ້ອງເພິ່ນແຫຼະ ບໍ່ເມືອກໍບໍ່ໄດ້. ແມ່ນ. ໂດຍ ວ່າ ວ່າຢູ່ບ້ານອັນນັ້ນເດ້ ຢູ່ວິດບ້ານດົງນີ້ ບ້ານສະແລວກໍມີ. ອໍ ຈັກກ້ອນເທົ່າໃດເຮົາກໍບໍ່ຮູ້ຄືກັນ. ມີໝ່ອງດຽວກັບເຮົາຊິສັ່ງເສົານີ້ບໍ່? ແມ່ນ ແມ່ນ ຢູ່ພຸ້ນບໍ່? ແມ່ນໆ ກໍຊິມີໝ່ອງດຽວແລ້ວວ່າ ສັ່ງເຮັດເສົາ ຫຼໍ່ເສົາ. ກໍເພາະວ່າຊິໄດ້ສັ່ງໃຫ້ເພິ່ນວ່າ ແຕ່ບໍ່ຮູ້ວ່າເພິ່ນຊິ ເຮົາຕ້ອງສັ່ງເພິ່ນຫຼອມບໍ່ ຫຼືວ່າເພິ່ນຫຼອມໄວ້ແລ້ວຫັ້ນນະ. ໂດຍ. ບາງເທື່ອກໍມັນບໍ່ມີອັນແບບວ່າຄ້າງສະຕັອກເນາະ. ໂດຍ. ເຮົາຕ້ອງໄດ້ສັ່ງໄວ້ກ່ອນ ເພາະວ່າຫຼັງຈາກຂຶ້ນເຮືອນຂຶ້ນຊານແລ້ວນີ້ ຈັ່ງຊິໄດ້ເຮັດເບິ່ງຄັກແລ້ວເນາະ. ໂດຍ. ເພາະວ່າໄປເທພື້ນເທຫຍັງກ່ອນ ເພາະວ່າຂຶ້ນເຮືອນນີ້ວັນທີ 14. 14. ໂດຍ. ມື້ນີ້ກໍທີ 6 ທີ 7 ເນາະ. ໂດຍ. ກໍວັນນີ້ເທື່ອວ່າບໍ່ທັນບໍ່ ກໍຊິ ກໍພຸ້ນແຫຼະ ພໍດີຂຶ້ນເຮືອນຂຶ້ນຊານແລ້ວ ໂດຍ ກັບຫີນຊົງດິນຊາຍນີ້ກໍທາງຂຶ້ນ ກໍຊິໄດ້ເອົາລົດຂຶ້ນໄປງ່າຍ ຫາມເສົາ ພີ່ນ້ອງເອີຍ. ເພິ່ນເອົາລົດຂຶ້ນຫຍັງ ເວລາເພິ່ນມາສົ່ງບລັອກສົ່ງຫຍັງ ມັນກໍຊິໄດ້ໃກ້ເນາະ. ບລັອກສາມ ທີ່ວ່າປະມານ 300 ແລ້ວກໍເຫຼັກສົງເຫຼັກເສັ້ນນີ້ ບໍ່ຮູ້ວ່າຊິໃຊ້ຈັກເສັ້ນ ຖາມທາງທີມງານອີກຕໍ່ ອີກທີໜຶ່ງ ພີ່ນ້ອງເອີຍ. ຊາຍອັນນີ້ນີ້ ທີ່ແນ່ໆນີ້ ຄືຊິບໍ່ພໍເນາະ ເພາະວ່າ ບໍ່ພໍນະ ລາວເຮັດຜິດພາດ ຄັນບໍ່ເຮັດຜິດພາດນີ້ກໍພໍຢູ່ດອກ. ບໍ່ພໍກໍເຊພຸ້ນແຫຼະເນາະ. ມີແຕ່ວ່າຄັນບໍ່ພໍ ມີແຕ່ເຮົາຊິເອົາອັນນັ້ນ ຊອບຊາຍ ແລ້ວກໍໃສ່ຢູ່ລົດຈັກ ເຮົາກໍແກ່ເມືອ ແກ່ມາທີລະສອບ. ໂດຍ. ທີລະສອງສອບກໍໄດ້ເນາະ. ໂດຍ. ຖ້າວ່າມັນຫຼາຍດີກໍໃຊ້ລົດວ່າບຸນລົດປ່າເພິ່ນກໍໄດ້ ຖ້າວ່າມັນບໍ່ພໍ ມັນຂາດຫຼາຍດີກໍ ເພາະວ່າມັນຈະເອົາລົດຈັກມັນກໍຫຼາຍລອບຫຼາຍຖ້ຽວໂພດ ເພາະຊາຍມັນໜັກເດ້ ບໍ່ໄດ້ຄືອັນກະສອບເຂົ້າເດ້. ແມ່ນໆ. ກະສອບເຂົ້າກະສອບຫຍັງນີ້ ເຮົາໃສ່ລົດຈັກນີ້ໄດ້ສອງສອບ ແຕ່ຊາຍມັນໜັກແບບແໜ້ນເລີຍເດ້. ຝົນກໍຊິມາບາດນີ້ເນາະ ພີ່ນ້ອງເອີຍ. ຊ່າງກະມາປັບໜ້າດົງໜ້າດິນໄວ້ມື້ນີ້ ລໍປູນທັງບ່າວລຸງເຮີມເພິ່ນ ພີ່ນ້ອງເອີຍ. ກະມື້ນີ້ລະ ຕອນນີ້ລຸງເຮີມເພິ່ນກໍຕິດພາລະຢູ່. ໃສ່ ໃສ່. ຫຶ? ເດີພີ່ ປົງໝໍ້ໃຫ້ລູກໄປ ຈົນໄຟໄໝ້. ລຸງໜວດກໍຈະຂໍຈົບຄລິບເລີຍເນາະ ໃຫ້ທັງພໍ່ແມ່ ທັງບ່າວພົງກັບນ້ອງໄຊເພິ່ນລ່ຳລາເລີຍເນາະ. ໂດຍ ສະບາຍດີເດີ ທີ່ມາຕິດຕາມຄອບຄົວ ຂໍໃຫ້ກຳລັງໃຈທຸກຄົນ ຂໍໃຫ້ສຸຂະພາບແຂງແຮງ ອ້າຍນ້ອງໄຊເພິ່ນກໍຊິໄປປົງໝໍ້ພີ່ນ້ອງເອີຍ ຢ້ານໝໍ້ ຢ້ານໝໍ້ອັນໄຟໄໝ້ໝໍ້. ເນາະ ເນາະ ຄືຢ່າງທີ່ເຫັນແຫຼະພີ່ນ້ອງເອີຍ. ເນາະພີ່ນ້ອງ ເນາະພີ່ນ້ອງ ກະມື້ນີ້ກະລຸງໜວດຈະໄດ້ເຂົ້າໄປສັ່ງເສົາພີ່ນ້ອງ ເສົາເຮັດຫ້ອງນ້ຳ ມາໃຫ້ທາງກ່ອນເນາະ ວ່າເພິ່ນຊິມີຂາຍຫຼືບໍ່ເນາະ ແຕ່ວ່າມີຂາຍເດ້ ເປັນມື້ອື່ນເນາະ ມາສົ່ງ ມາໄວ້ມື້ອື່ນເນາະ ແຕ່ວ່າສັ່ງເສົາ ເສົາເບິ່ງບລັອກວ່າມີບໍ່ ມັນມີສອງໝ່ອງ ທາງວ່າຄົງວ່າມີທັງບ້ານຫຍັງ ບ້ານທາງຂຶ້ນມາທາງແກ້ງຈອງພຸ້ນແຫຼະພີ່ນ້ອງເອີຍ ແລ້ວກະອີກເຈົ້າໜຶ່ງກະທາງບ້ານດົງພີ່ນ້ອງເອີຍ. ແຕ່ວ່າທີ່ແນ່ນີ້ຊິໄປເບິ່ງບ້ານດົງກ່ອນ ເພາະວ່າຊິຂຶ້ນໄປເສັ້ນນີ້ ຊິຂຶ້ນໄປເຮືອນນ້ອງນ້ຳເພິ່ນເນາະພີ່ນ້ອງ. ສຳລັບຄລິບນີ້ກະຖືວ່າບໍ່ມີຫຍັງຫຼາຍເນາະ ສຳລັບພີ່ນ້ອງທີ່ເນາະ ພີ່ນ້ອງທີ່ຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ກັບທາງລຸງໜວດເນາະ ເພື່ອວ່າລຸງໜວດກະຊິໄດ້ມີກຳລັງໃຈເຮັດຄລິບໃໝ່ໆ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງກັນໄປໃນຊ່ວງເລື້ອຍໆເນາະ. ກະໃຫ້ພີ່ນ້ອງ FC ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ກະໄປເດີ.